ຟັງລຸງຊິຖາມນີ້ ຢາກໄດ້ພໍ່ໃໝ່ຢູ່ບໍ່ເຄັກ? ເອົາແລ້ວບາດນີ້ ສະແດງວ່າເຈົ້າມີພໍ່ຢູ່ແມ່ນບໍ່? ຮະ? ແມ່ນບໍ່? ແມ່ເຈົ້າລົມບ່າວຢູ່ບໍ່ນີ້ ຫຼືວ່າມີຄົນຄຸຍຢູ່ບໍ່? ບໍ່ມີ ບໍ່ມີ. ແມ່ຄືບໍ່ຢາກໄດ້ຊະ? ຂຶ້ນມາ ບໍ່? ເປັນຫຍັງບໍ່ຢາກໄດ້? ເຈົ້າບໍ່ຢາກໃຫ້ເຮືອນເຈົ້າແລ້ວບໍ່? ຊິໃຫ້ຕັ້ງເສົາຢູ່ນີ້ບໍ່? ຈັກໜ້ອຍມັນຊິ ເສົາປູນມັນຊິຜຸເດ້ຈັກໜ້ອຍນີ້. ຊິໄປເອົາເກົາຫຼີ. ເຈົ້າຄືປ່ຽນໄປແທ້ບໍ່? ປ່ຽນໄປຈັ່ງໃດ? ງາມຂຶ້ນກວ່າເກົ່າແລ້ວຫວາ? ແມ່ນບໍ່? ບໍ່. ໂອ້ຍ ບັດຊິເຂີນອາຍບັດນີ້ພີ່ນ້ອງເອີຍ ຜູ້ສາວລູກຕິດແດ່ນີ້ກໍດີເນາະ ເຂົ້າມາຫາກັນອີກຄັ້ງໜຶ່ງ. ສະບາຍດີໜູເຄັກ. ສະບາຍດີແດ່ລູກ. ສະບາຍດີ. ສະບາຍດີກັນ. ຈຳໄດ້ຢູ່ບໍ່ນີ້ນະ? ຍົກມືດີ ໆ. ບໍ່? ໃຫ້ເບິ່ງ. ເຄັກ ຟັງລຸງຊິຖາມນີ້ ຢາກໄດ້ພໍ່ໃໝ່ຢູ່ບໍ່ເຄັກ? ເອົາແລ້ວບາດນີ້ ສະແດງວ່າເຈົ້າມີພໍ່ຢູ່ແມ່ນບໍ່? ຮະ? ແມ່ນບໍ່? ແມ່ເຈົ້າລົມບ່າວຢູ່ບໍ່ນີ້ ຫຼືວ່າມີຄົນຄຸຍຢູ່ບໍ່? ບໍ່ມີ ບໍ່ມີ. ແມ່ຄືບໍ່ຢາກໄດ້ຊະ? ຂຶ້ນມາ ບໍ່? ເປັນຫຍັງບໍ່ຢາກໄດ້? ເຈົ້າບໍ່ຢາກໃຫ້ເຮືອນເຈົ້າແລ້ວບໍ່? ຊິໃຫ້ຕັ້ງເສົາຢູ່ນີ້ບໍ່? ຈັກໜ້ອຍມັນຊິ ເສົາປູນມັນຊິຜຸເດ້ຈັກໜ້ອຍນີ້. ຊິໄປເອົາເກົາຫຼີ. ໄປເອົາບ່າວເກົາຫຼີບໍ່? ຄັນເນາະ. ໂອເຄຢູ່ບໍ່ດຽວນີ້ ສະພາບຊີວິດຈິດໃຈນະ? ໂອເຄ ໂອເຄ. ເວົ້າວ່າບໍ່ສະບາຍວ່າຊັ້ນ ເບິ່ງຄົນຄືຕຸ້ຍພີມີພະຍາຢູ່. ມີເລື່ອງຫຍັງບໍ່ໃຫ້ສະບາຍໃຈນະ? ມັນໜາວຈັກມື້ແລ້ວນີ້ຢູ່ນີ້? ຫາກະໜາວເມື່ອຄືນນີ້ນະ. ລົມ ເມື່ອວານ ເມື່ອກ່ອນຍັງແດດ ແດດຈົນຊິເປັນລົມໄປຕານອອກ. ນ້ອງແປ້ງ ຄົນນີ້ຊື່ເຄັກແດ່ເນາະ? ນາງເຄັກ. ນາງເຄັກ ຂົນຄືມາຫຼາຍແທ້ນາງ ຂົນແຂນເຈົ້ານະ. ແປ້ງ ເຈົ້າຢາກໄດ້ພໍ່ຢູ່ບໍ່? ເອົາແລ້ວບາດນີ້ ມັນຄືປ່ຽນໄປເບິດລະບາດນີ້. ສົງໄສແມ່ບອກເດ້ຄັນແນວນີ້ເນາະ. ແຕ່ເກົ່າຄືວ່າຢາກໄດ້ ບາດນີ້ທັງເອື້ອຍທັງນ້ອງເລີຍບໍ່ຢາກໄດ້ ເພາະວ່າ ສະແດງວ່າຊຸມເຈົ້າມີພໍ່ໃນໃຈຢູ່ແລ້ວແມ່ນບໍ່? ບໍ່ມີຕິ? ກໍໄດ້ຢາກໄດ້ພໍ່ມາຫາເງິນຊ່ອຍແມ່ ເຮັດເຮືອນງາມໆ ຊື້ຊຸດງາມໆໃສ່ ບໍ່ເອົາຕິ? ແມ່ເດ້ຊະ ບໍ່ຢາກໄດ້ພໍ່ໃໝ່ໃຫ້ລູກບໍ່? ບໍ່. ເປັນຫຍັງ? ເອົາເຫດຜົນ ບອກເຫດຜົນມາແດ່ FC ຂ້ອຍຊິໄດ້ຮູ້ນຳ. ບໍ່ຢາກໄດ້. ເປັນຫຍັງ? ຊິເປັນຫຍັງ? ຫຼືວ່າເຈົ້າເຈັບບໍ່? ເຈົ້າເຈັບບໍ່? ເຈົ້າຢ້ານມັນແບບວ່າເຈີເຫດການເດີມໆ ຊ້ຳໆ ບໍ່? ກະຊິປະມານນັ້ນ. ຈັ່ງບໍ່ໝັ້ນໃຈ ແບບວ່າບໍ່ຢາກລົງເອີຍກັບໃຜອີກຫັ້ນນະ. ຫຶ? ເຈົ້າຄິດວ່າໃນຊີວິດນີ້ ເຈົ້າຊິບໍ່ມີອີກແມ່ນບໍ່ ສາວນີ? ຊິເວົ້າເບິ່ງດູຕົງໆ ຫຼືວ່າກໍຍັງບໍ່ຮູ້ ບໍ່ໝັ້ນໃຈ? ຍັງບໍ່ຮູ້. ເພາະວ່າຕອນນີ້ເຮົາຢູ່ໄດ້ແມ່ນບໍ່? ຢູ່ໄດ້. ເຮົາຢູ່ໄດ້ແລ້ວກໍເຮົາເພິ່ງພາຕົວເອງໄດ້ ເຮົາປະຄອງຕົວເຮົາໄດ້ ເຈົ້າຈັ່ງບໍ່ຢາກຕ້ອງການແບບວ່າໃຜສັກຄົນນີ້ນະ ທີ່ວ່າມາຢູ່ຄຽງຂ້າງ ແລ້ວກະມາເຮັດມາສ້າງກັບເຈົ້າຫັ້ນນະ. ແຕ່ເກົ່າຄົນເຮົາ ເຮົາກະຢາກມີຜູ້ນຳຄອບຄົວລະຫວາເນາະ. ອັນນີ້ເຈົ້າເພາະວ່າຍັງບໍ່ພ້ອມວ່າຊັ້ນ ພີ່ນ້ອງເອີຍ ຍັງບໍ່ຢາກມີລາວວ່າ ຫຼືວ່າລາວຍັງທຳໃຈບໍ່ໄດ້ບໍ ຫຼືວ່າຍັງເຈັບປວດບໍ ກັບເລື່ອງອະດີດທີ່ຜ່ານມາຫັ້ນນະ ແບບວ່າເຄີຍແຕ່ຜິດຫວັງກັບຄວາມຮັກວ່າຊັ້ນຊະ ແມ່ນບໍ່? ເຈົ້າເລີຍຢ້ານມັນເປັນຄືເກົ່າບໍ່? ແມ່ນ. ຫຼືຊິວ່າສາຍໜິ້ນສາຍແໜນຍັງບໍ່ທັນໄດ້ຮອດ ຖ້າມັນໄດ້ຈອດກັນບໍ່ຈັກແຫຼະ. ຄົນທີ່ຜ່ານມາກໍອາດຈະເຄີຍແບບວ່າມີວາສະໜາຕໍ່ກັນຊື່ໆ ຫັ້ນນະ. ທີ່ຈະມາຢູ່ຄຽງຂ້າງເຈົ້າ ແລ້ວກໍສູ້ໄປນຳກັນນີ້ ຂ້ອຍວ່າຍັງບໍ່ທັນມີ ຍັງບໍ່ທັນໄດ້ເຈີ. ເຈົ້າເຄີຍຄິດຢູ່ບໍ່ສາວນີ ວ່າເກີດເປັນຄົນຄັ້ງໜຶ່ງ ຢາກມີຄູ່ຊີວິດພຽງແຄ່ຄົນດຽວ ເຄີຍຄິດຢູ່ບໍ່? ເຄີຍຄິດ ແຕ່ມັນເປັນໄປບໍ່ໄດ້. ເປັນໄປບໍ່ໄດ້ເນາະ. ຄິດວ່າເຮົາມີ ຄັນວ່າເຮົາມີຜົວເນາະ ນີ້ເວົ້າຕົງໆຊະພີ່ນ້ອງເອີຍ ມີຜົວ ຫຼືວ່າມີເມຍຊະ ກໍຢາກມີຄົນດຽວຫັ້ນນະ. ເຄີຍຄິດຢູ່ບໍ່ແບບນີ້? ກໍຄິດ ຕອນຮັກກັນໃໝ່ໆເນາະ ຄິດແບບນັ້ນແມ່ນບໍ່? ມັນເປັນໄປບໍ່ໄດ້ ເຮົາກໍຕ້ອງຍອມຮັບຄວາມຈິງ. ແມ່ນໆ ຕອນຮັກຕອນແພງກັນໃໝ່ໆນີ້ກໍຄິດແບບນັ້ນຫັ້ນນະ. ແຕ່ວ່າມັນເປັນເລື່ອງຂອງທຳມະຊາດ ແລະກໍເລື່ອງຂອງອະນາຄົດ ບໍ່ມີໃຜຊິສ່ອງເຫັນ ແລະກໍຊິຝືນໄດ້. ເຈົ້າເຊື່ອບໍ່? ເຊື່ອຢູ່ບໍ່? ຊິເຮັດຫຍັງເກາະ? ຊິກິນນົມແມ່ຊະບໍ່? ເຈົ້າເຊື່ອຢູ່ບໍ່ສາວນີ? ເຊື່ອ. ເຊື່ອເລື່ອງ ເຂົາຮຽກວ່າບຸນວາສະໜານີ້ ເຈົ້າເຊື່ອຢູ່? ກໍບໍ່ຮູ້. ເອົາ ຕໍ່ໃຫ້ມັກໃຫ້ຮັກກັນສ່ຳໃດ ຄັນວ່າບໍ່ແມ່ນເນື້ອຄູ່ ມັນກໍຢູ່ນຳກັນບໍ່ໄດ້ຫັ້ນນະ. ກໍແມ່ນ. ມັນກໍຕ້ອງມີແນວມາພັດພາກເຮົາຈາກກັນ. ເຊື່ອຢູ່ບໍ່? ເຊື່ອ. ແລ້ວເຈົ້າເຊື່ອຢູ່ບໍ່ວ່າຄົນເກົ່າເຈົ້າຊິກັບມາ? ບໍ່ເຊື່ອ. ບໍ່ມີທາງເປັນໄປເລີຍ. ເອົ້າ ບໍ່ແນ່ໃດ໋ ໃນເມື່ອເຈົ້າຍັງບໍ່ໄດ້ມີໃຜນັ້ນນີ້ ເຂົາອາດຈະກັບມາກໍມີເດ້. ບາງທີເຂົາກໍວ່າ ເອົ້າ ເຈົ້າຄືບໍ່ມີໃຜຈັກເທື່ອ ເຈົ້າລໍຂ້ອຍບໍ່ ອີ່ຫຍັງປະມານນີ້ກໍມີເດ້. ຖ່ານໄຟເກົ່ານະ ມັນຕິດງ່າຍເດ້ ມັນຈຸດແລ້ວມັນຕິດງ່າຍເດ້ ເຂົ້າໃຈບໍ່? ເຊື່ອບໍ່? ຖ່ານໄຟເກົ່ານີ້ມັນຈຸດຕິດງ່າຍກວ່າຖ່ານໄຟໃໝ່ເດ້ພີ່ນ້ອງເອີຍ. ເຮົາຄິດວ່າດອກ ໃນຄວາມຄິດຂອງເຮົາອັນນີ້ເນາະ ແຕ່ຊີວິດຈິງມັນກະບໍ່ແນ່ຄືກັນພີ່ນ້ອງເອີຍ. ແລ້ວບາງຄົນກະ ຊີວິດຈິງບາງຄົນແບບວ່າມັນເປີດ ມັນໜ່າຍ ມັນເບື່ອ ແລ້ວມັນກະຍາກຄືກັນ ແມ່ນບໍ່? ເປັນໃດຄົນທີ່ຄຸຍຢູ່ຄູ່ມື້ນີ້ ເລີກຄຸຍແລ້ວບໍ່? ບໍ່ໄດ້ຄຸຍ. ຄືໄດ້ຍິນວ່າຄຸຍບ່າວເກົາຫຼົງເກົາຫຼີໄປ ເຈົ້າຄືບໍ່ທຳມະດາແທ້ບໍ່? ແມ່ນອີ່ຫຼີຊະບໍ່? ເຊົາຄຸຍແລ້ວ. ເຊົາຄຸຍແລ້ວ. ເຈົ້າບັດແຮ່ງໂກອິນເຕີເນາະ ເມື່ອກ່ອນຄຸຍໜຸ່ມໄທ ກະໂດດຂ້າມໄປຮອດເກົາຫຼີລະບາດນີ້. ຄົນເຮົາກໍຮູ້ຈັກກັນໄວ້ ບໍ່ໄດ້ກຽດ. ກໍແມ່ນແຫຼະ ຮັກກັນດີກວ່າຊັງກັນເພິ່ນວ່າ. ເຈົ້າກໍຮັກໄປຫຼາຍໆບ່ອນຫຼາຍໆຄົນນີ້ຕິ. ເອົ້າ ມັນກໍດີກັບຊີວິດເຮົາເດ້ລະ. ກໍຄຸຍໄປແບບ ມັນຮຽນຮູ້ຫັ້ນແຫຼະ. ເຄີຍມີຄົນມາໃຫ້ຄວາມຫວັງຫຍັງເຈົ້າບໍ່ລະ? ບໍ່ມີ. ບໍ່ມີບໍ່? ຄິດວ່າຂ້ອຍຢາກໄປສ້າງໄປສາກັບເຈົ້ານີ້ ບໍ່ມີຕິ? ຢາກໄປຢູ່ຄຽງຂ້າງເຈົ້າ ຄອຍໃຫ້ກຳລັງໃຈເຈົ້າ ມີຫຍັງກະຫາໄປນຳກັນ ເຮັດໄປນຳກັນ ສູ້ໄປນຳກັນແນວນີ້ ບໍ່ມີບໍ່? ມີບໍ່ວ່າອ້າຍຊິດູແລເຈົ້າເອງເດີກັບລູກ? ໂຕນີ້ແຮ່ງໄກບໍ່? ບໍ່ມີ. ເພິ່ນບໍ່ໄດ້ເປີດໃຈເດ້ພີ່ນ້ອງ ເພິ່ນເນາະ ຊິເປັນແບບວ່າແມ່ລ້ຽງດ່ຽວຜູ້ໜຶ່ງທີ່ວ່າແກ່ງກະແມ່ນເນາະ ເປັນທັງພໍ່ທັງແມ່ ແລ້ວກະລ້ຽງແມ່ ເພິ່ນກະມີອາຍຸຫຼາຍແລ້ວ ຍາຍນະກະດີ ເຖົ້າໆຜູ້ໜຶ່ງນະ. ຢູ່ກັນແບບນີ້ກະມີຄວາມສຸກດີເນາະ ຢູ່ໄປຕາມມີຕາມເກີດ ມັນກະແມ່ນ ມັນກະມີຄວາມສຸກອີກແບບໜຶ່ງເນາະ. ຄັນເຮົາບໍ່ໄປສະແຫວງຫານະ ຄວາມທຸກເຂົ້າມາໃສ່ໂຕ ມັນກະມີຄວາມສຸກອີກແບບໜຶ່ງ. ແມ່ນ. ເຮົາຢູ່ແບບນີ້ ແຕ່ເຮົາກະຢູ່ໄດ້ເນາະ ເຮົາຢູ່ໄດ້ພີ່ນ້ອງເອີຍ ເພາະວ່າເຮົາມີຄວາມສຸກຂອງເຮົາ ແບບວິຖີຊີວິດແບບບ້ານໆຫັ້ນນະ ເຮົາບໍ່ຕ້ອງໄປແຂ່ງຂັນກັບໃຜເນາະ ແມ່ນບໍ່? ມີຢູ່ກະຢູ່ ມີກິນກະກິນ ມື້ໃດບໍ່ມີແລ້ວກະອົດເນາະ. ເອົ້າ ມັນກະແນວນັ້ນຕົວະ ເລື່ອງທຳມະຊາດເນາະ. ຄືບໍ່ຕ້ອງໄປແຂ່ງຂັນກັບໃຜຫັ້ນນະ ເຮົາກະຫາໄປຂອງເຮົາ ຕາມມີຕາມເກີດ ມື້ໄດ້ກະເອົາ ມື້ບໍ່ໄດ້ກະຢ່າ. ຂ້ອຍມັກຊີວິດແບບເຈົ້ານີ້ແຫຼະ. ຢູ່ແບບບ້ານໆເນາະ. ແມ່ນ ຢູ່ແບບບ້ານໆ ມີງານກະໄປ ມີຄວາມສຸກອີກແບບໜຶ່ງ. ແຕ່ ຕ່ເຈົ້າກະ ສາວນີ ເຈົ້າກະຄິດເຫັນອົກເຫັນໃຈລູກແດ່ເດີ ບໍ່ຢາກໃຫ້ລູກເຂົາມີອະນາຄົດທີ່ດີບໍ່? ກະຢາກໃຫ້ມີ. ແມ່ນໃຜຊິບໍ່ຄິດແບບ ແນ່ ເຈົ້າກະຊິໄປຄິດວ່າ ເອີ ຂ້ອຍຢູ່ໄດ້ ລູກກະໃຫ້ທົນຢູ່ໄປນຳກັນແບບນີ້ແຫຼະ. ກະຢາກໃຫ້ເຂົາມີທາງເລືອກທີ່ດີແດ່ ເຈົ້າກະດີ. ຂ້ອຍເວົ້ານີ້ແມ່ນບໍ່? ແມ່ນ. ແນວໃດເຂົາຊິໄດ້ມີແບບວ່າອະນາຄົດທີ່ດີຫັ້ນນະ ທີ່ມັນດີກວ່ານີ້ຫັ້ນນະ ເອົາງ່າຍໆຊະ ແມ່ນບໍ່ຍາຍ? ເອີ ບໍ່ແມ່ນຊິວ່າ ເອີ ຂໍອະນຸຍາດເດີພີ່ນ້ອງເອີຍ ກູຢູ່ໄດ້ ລູກກໍຕ້ອງຢູ່ໄດ້ແບບນີ້ ຫຍັງປະມານນີ້. ບໍ່ ກໍຕ້ອງໃຫ້ເຂົາໄດ້ດີກວ່ານີ້ຫັ້ນນະ. ມັນບໍ່ໄດ້ເດ້ ໃຜຊິບໍ່ຢາກໄດ້ ກໍຢາກໄດ້ເບິດທຸກຄົນຫັ້ນແຫຼະ. ອ້າວ ຄັນວ່າເຈົ້າຢາກໄດ້ກໍຕ້ອງເປີດໂອກາດແໝລະເນາະ. ແມ່ນ. ໂອກາດ ໂອກາດແບບໃດ? ໂອກາດໃຫ້ເຈົ້າຄອງຫັ້ນແຫຼະເນາະ. ຄົນເຮົາມັນມີທາງເລືອກສະເໝີຫັ້ນແຫຼະ ເຈົ້າຫາກບໍ່ເລືອກເອງ. ເອົ້າ. ເຈົ້າເລືອກທີ່ຈະເປັນແບບນີ້ ຢູ່ແບບນີ້ ຄືຈະເວົ້າຫັ້ນແຫຼະນີ້ ບໍ່ຢາກມີໃຜ ເຈົ້າວ່າ ຂ້ອຍຢູ່ແບບນີ້ກໍສະບາຍໃຈ ຂ້ອຍຢູ່ໄດ້. ມັນກໍບໍ່ແມ່ນວ່າບໍ່ເລືອກ ເລືອກແລ້ວມັນກໍເວົ້າບໍ່ຖືກ ກະເວົ້າບໍ່ຖືກ. ຂ້ອຍສູ້ໄດ້ວ່າຊັ້ນ ຂ້ອຍຍັງໄຫວ. ແມ່ນຢູ່ດອກ ເຈົ້າຍັງໄຫວ. ເຈົ້າຊິສູ້ໄປຮອດມື້ໃດຫັ້ນນະ ຄົນເຮົາ ຮອດຍາມລົ້ມມັນກໍລົ້ມເດ້ຄົນນະ ບໍ່ແມ່ນມັນຊິຢືນຕະຫຼອດເດ້. ແມ່ນບໍ່ຂ້ອຍເວົ້າ? ແມ່ນ. ບັດຍາມລົ້ມແຫຼະ ຄັນບໍ່ມີຜູ້ເບິ່ງຜູ້ດຽວແລນີ້ ຫ້ວຍ ເອົາແນ່ຢູ່ດອກເຈົ້າ. ລູກກໍເຂົ້າໂຮງຮຽນເບິດສອງບໍ່ນີ້? ເຂົ້າເບິດສອງ. ເບິ່ງກວ່າບ່ອນຢູ່ບ່ອນເຊົາເຈົ້ານີ້ກະແມ່ນຢູ່ ເຮົາກະມີຄວາມສຸກອີກແບບໜຶ່ງ ເຮົາຢູ່ແບບນີ້ ຫາຄວາມປອດໄພສະດວກສະບາຍກະບໍ່ມີ ແຕ່ວ່າມີຄວາມສຸກ ພີ່ນ້ອງເອີຍເນາະ. ອັນນີ້ຢູ່ແບບນີ້ນະ ກະຢູ່ໄປ ລ້ຽງໄກ່ລ້ຽງເປັດບໍ່ນີ້? ລ້ຽງ. ເປັດກະລ້ຽງແຫຼະ. ຈັກໂຕເປັດ? ໄຂ່ມັນໄດ້ 15 ໄຂ່ 16 ໄຂ່ ມີໂຕໜຶ່ງ. ກຳລັງໄຂ່. ຢູ່ແບບບ້ານໆ ພີ່ນ້ອງເອີຍເນາະ ນ້ຳກະມີໃຊ້ຢູ່ເນາະ ເຮືອນກະຫັ້ນແຫຼະ ຂີ້ໄຟຄົວ ທຳຢູ່ທຳກິນໄປກະດີ. ສະແດງວ່າ ອັນນີ້ຖາມຕົງໆເດີ ເຈົ້າກໍມີຄົນໃນໃຈຢູ່ບໍ່? ບໍ່. ບໍ່ມີໃຜເລີຍ. ຄົນທີ່ເຄີຍລົງໄປຄຸຍນີ້ຄືຕັດອອກເບິດແລ້ວແມ່ນບໍ່? ຕັດຖິ້ມຄືຕັດຜົມເລີຍແມ່ນບໍ່? ເນາະ ຂ້ອຍຢາກຖາມໃຈເຈົ້ານີ້ ເຈົ້າຕັດງ່າຍປານນັ້ນບໍ່? ມັນກະຊິວ່າງ່າຍ ມັນກະບໍ່ແມ່ນດອກ ມັນເປັນໄປບໍ່ໄດ້ ເຮົາກໍຕ້ອງຢູ່ກັບຄວາມຈິງ. ມັນກະຂຶ້ນກັບເຮົາວ່າ ຄຳວ່າຕັດງ່າຍຕັດຍາກບໍ່ ມັນກະຂຶ້ນຢູ່ກັບຄວາມຜູກພັນເດ້ ຄົນສອງຄົນ ເຊື່ອບໍ່ຂ້ອຍເວົ້າ? ອັນນີ້ແຫຼະຄືສິ່ງສຳຄັນຫັ້ນນະ. ຄັນຄົນເຮົາມັນແບບວ່າ ມັນບໍ່ມີຄວາມຜູກພັນກັນ ມັນກໍຕັດງ່າຍ. ມັນຊິຍາກອີ່ສັງ ແຄ່ຄຳເວົ້າຊື່ໆ. ກໍແມ່ນ ເວົ້າແລ້ວກໍລືມ. ເວົ້າແລ້ວແລ້ວກໍແລ້ວ ບໍ່ໄດ້ໃສ່ໃຈ. ແມ່ນ ແຄ່ຄຳເວົ້າຊື່ໆ ເວົ້າແລ້ວກໍ ເວົ້າ ເວົ້າໄປຊື່ໆ ແບບ ເວົ້າແລ້ວກໍປ່ອຍໄປ ເວົ້າອອກມາໂດຍທີ່ບໍ່ໄດ້ຄິດອີ່ຫຍັງ. ເວົ້າແລ້ວປ່ອຍໄປຕາມສາຍລົມ. ຄົນເຮົານະ ມັນບໍ່ມີຄວາມຜູກພັນກັນນະ ມັນກະລືມງ່າຍ ຕັດງ່າຍຫັ້ນນະ ແຕ່ມັນອາດຈະເສຍຄວາມຮູ້ສຶກເລັກໆນ້ອຍໆຫັ້ນລະ. ກໍບໍ່ເປັນຫຍັງພີ່ນ້ອງເອີຍ ເປັນກຳລັງໃຈໃຫ້ແມ່ລ້ຽງດ່ຽວເພິ່ນເນາະ ໃຫ້ເພິ່ນສູ້ຊີວິດຕໍ່ໄປຫັ້ນແຫຼະ. ເຮັດແນວໃດລາວຍັງບໍ່ເປີດໃຈ ຫຼືວ່າເປີດໂອກາດໃຫ້ເຈົ້າຂອງ ເພາະວ່າທີ່ຜ່ານມາເພິ່ນກໍເຄີຍເຈັບຊ້ຳນ້ຳໃຈມາກະຫຼາຍເທື່ອລະມັ້ງ ລາວກໍດີເນາະ. ສຳລັບຄົນທີ່ເຂົ້າມາໃນຊີວິດຫັ້ນນະ ນັບຕັ້ງແຕ່ພໍ່ຂອງລູກພຸ້ນແຫຼະ ຈົນມີແບບໜຸ່ມໄທກໍເຂົ້າມາພົວພັນນີ້ນະ ນີ້ກໍຍັງແບບໄປກັນບໍ່ໄດ້ ຢູ່ກັນບໍ່ລອດນີ້ນະ ພີ່ນ້ອງເອີຍ. ກໍອັນນີ້ກໍເຖິງຂັ້ນແບບວ່າກໍເສຍຄວາມຮູ້ສຶກຢູ່ ອັນນີ້ກໍດີ ແຕ່ລາວກໍຍັງບໍ່ທັນເປີດໂອກາດຫັ້ນນະ ກໍຖ້າເບິ່ງວ່າເພິ່ນຊິສູ້ໄປຮອດມື້ໃດ. ຫັ້ນນະ ເຈົ້າຊິໃຈແຂງໃຈໃຫຍ່ໄປຮອດມື້ໃດ? ກໍສູ້ໄປນີ້ແຫຼະ. ຊິໃຈແຂງໃຈໃຫຍ່ໄປຮອດມື້ໃດ? ສູ້ໄດ້ພຸ້ນແຫຼະ. ເຂົ້າໃຈເນາະ. ຄັນວ່າຊິມີຄົນດີໆສັກຄົນໜຶ່ງຢາກເຂົ້າມາແບບໃຫ້ກຳລັງໃຈ ຫຼືວ່າຢູ່ຄຽງຂ້າງເຈົ້ານີ້ກໍຄືຊິເບິດສິດເນາະ ເພາະວ່າເຈົ້າບໍ່ເປີດໂອກາດເດ້. ບໍ່ຢາກເວົ້າຢາກຄຸຍກັບໃຜເລີຍແມ່ນບໍ່? ຖ້າເກີດວ່າມີຄົນຢາກໄດ້ເຟສເຈົ້ານີ້ນະ ອັນນີ້ຂ້ອຍຖາມຕົງໆເດີ ເຈົ້າຊິໃຫ້ຂ້ອຍແຈກໃຫ້ເຂົາຢູ່ບໍ່? ບໍ່ໃຫ້ແຈກອີກ ປິດໄປຫຼາຍ ປິດຕາຍໄປເລີຍເດີພີ່ນ້ອງເດີ. ເຄື່ອງໝາຍແບບເຂົາຮຽກວ່າປ້າຍຕີນກາເລີຍເນາະ ຫ້າມແຈກເຟສແຈກລາຍເລີຍ. ອັນນີ້ຄືມາຖ່າຍທອດຖ່າຍທຳໃຫ້ເບິ່ງວິຖີຊີວິດຂອງຜູ້ຍິງຄົນໜຶ່ງ ທີ່ວ່າລາວເມື່ອຍແລ້ວ ລາວພໍແລ້ວກັບຊີວິດຄູ່ນະ ໃນຕອນນີ້ລາວບໍ່ຢາກພົບຢາກພໍ້ ບໍ່ຢາກເຈີອີກແລ້ວ ລາວວ່າເນາະ. ເອົ້າ ການໃຊ້ຊີວິດຄູ່ມັນກໍຄືການຮຽນຮູ້ໃດ໋ ສາວນີ. ກໍແມ່ນ. ມັນຄືການຮຽນຮູ້ໃດ໋ ເຮົາກໍຊິໄດ້ຮູ້ວ່າມັນເປັນຈັ່ງໃດຫັ້ນນະ ຖ້າເກີດຖືກຜູ້ດີ ຮູ້ນິໄສ ແລ້ວກະເປັນບົດຮຽນໃຫ້ເຈົ້າຂອງ. ແມ່ນ ຖ້າເກີດຖືກຜູ້ດີ ຜູ້ເຂົາຮັກເຂົາແພງເຮົາຈິງ ເຂົາກໍຢູ່ກັບເຮົາໄປຕະຫຼອດ ເຂົາກໍຍອມຮັບໄດ້ ເຮັດກັບເຮົາ ສ້າງກັບເຮົາ ມັນມີຫຼາຍກໍລະນີເນາະ. ບາງທີກໍຖືກເນື້ອຄູ່ກໍ ອ້າວ ກໍດີໄປພີ່ນ້ອງເອີຍ ຖືກຄົນທີ່ດີ ຖ້າຖືກຄົນບໍ່ດີກໍເປັນບົດຮຽນ ຄືແນວນີ້ແຫຼະ. ອັນນີ້ກໍ ມັນກໍມີຫຼາຍກໍລະນີເດີ ບາງທີເຮົາກໍຊິວ່າໂຕເຮົານີ້ດີສະເໝີໄປກໍບໍ່ແມ່ນເນາະ ເຮົາຕ້ອງມອງເບິ່ງເຮົານຳໃດ໋ ວ່າເຮົາດີເໝາະສົມເຂົາບໍ່ ຫຼືເຂົາບໍ່ດີສຳລັບເຮົາ ຫຼືເຮົາບໍ່ດີສຳລັບເຂົາແນວນີ້ ແມ່ນບໍ່ຂ້ອຍເວົ້າ? ແມ່ນ. ເນາະ ບາງທີເຮົາກະ ໂອ້ຍ ເຂົາຄືດີເກີນໄປແທ້ສຳລັບເຮົາ ເຮົານີ້ມັນບໍ່ດີສຳລັບເຂົາ. ຖ້າເປັນເຈົ້າ ເຈົ້າຊິຫາທາງອອກບໍ່ສາວນີແບບນີ້ ຫຼືຊິຍອມປ່ຽນແປງເຈົ້າຂອງເພື່ອໃຫ້ມັນດີກັບເຂົາແນວນີ້? ເປັນແບບເຈົ້າຂອງເປັນກໍດີແລ້ວ. ເປັນແບບທີ່ເຈົ້າຂອງເປັນດີແລ້ວ. ຖ້າເຮົາຮັກເຮົາ ເຮົາຊິຮັບເຮົາໄດ້. ຖ້າຮັບບໍ່ໄດ້ກະ ເຮົາຊິໄປປ່ຽນຕົວເອງເພື່ອຄົນອື່ນມັນຍາກ. ຍາກເນາະ ປ່ຽນຕົວເອງເພື່ອຄົນອື່ນມັນຍາກ. ຄົນເຮົາຊິໄປປ່ຽນ ເຮົາຊິໄປປ່ຽນນິໄສເຂົາມັນກໍບໍ່ໄດ້. ເຮົາບໍ່ມັກແບບນັ້ນແບບນີ້ທີ່ເຂົາເປັນ ເຮົາກໍເຮັດບໍ່ໄດ້ດອກ ຊິໄປປ່ຽນນິໄສຄົນ. ແຕ່ເຮົາຂໍເຂົານີ້ຊິໄດ້ບໍ່? ລອງຂໍເບິ່ງ. ກໍແລ້ວແຕ່ ວ່າ ວ່າເຂົາຊິເຮັດໄດ້ບໍ່? ແມ່ນ ເຂົາຊິເຮັດໄດ້ບໍ່? ຖ້າເຮົາແບບ ຄົນເຂົາຮັກເຂົາກໍຍອມເຮັດເພື່ອເຮົາ. ໂດຍ ແມ່ນ ອັນນີ້ຄືເລື່ອງຈິງ. ຖ້າເຂົາບໍ່ຮັກເຂົາກໍບໍ່ເຮັດ. ແມ່ນ ຄືເລື່ອງຈິງ. ບາດນີ້ໃນກໍລະນີສິ່ງທີ່ເຂົາບໍ່ມັກເຮົາ ເຂົາຂໍໃຫ້ເຮົານີ້ປ່ຽນນະ ເພື່ອເຂົາ ໄດ້ບໍ່? ແບບເປັນເຈົ້າຊິເຮັດໄດ້ບໍ່? ສົມມຸດ. ປ່ຽນແບບໃດ? ເອົ້າ ກໍຄືບໍ່ມັກ ເຂົາບໍ່ມັກໃນສິ່ງທີ່ເຮົາເປັນຫັ້ນແຫຼະ. ບໍ່ມັກໃນສິ່ງທີ່ເຮົາເປັນ. ແລ້ວບໍ່ມັກແບບໃດແຫຼະ ເຮົາກໍບໍ່ຮູ້. ຄືເຮົາເປັນແບບໃດ ເປັນຄົນເອົາແຕ່ໃຈແນວນີ້ ເປັນຄົນແບບຫຶງຫວງເກີນໄປແນວນີ້ ຫຼືວ່າຈົ່ມເກັ່ງແນວນີ້ ເຈົ້າລົດລົງແດ່ໄດ້ບໍ່? ເຈົ້າປ່ຽນເພື່ອຂ້ອຍໄດ້ບໍ່? ແນວນີ້. ເອົາ ຍົກຕົວຢ່າງຊະ ອັນນີ້ເດີ ດຽວ ໂອ້ຍ ໄປຫຼິ້ນໄປຊຸມແຊວກັບໝູ່ກັບຄູ່ແນວນີ້ ຕັ້ງກຸ່ມຕັ້ງວົງນີ້ ເຈົ້າເລີກກັບຂ້ອຍໄດ້ບໍ່? ເຈົ້າປ່ຽນໄດ້ບໍ່ເພື່ອຂ້ອຍນີ້? ຂ້ອຍຂໍນຳແບບນີ້. ຖ້າວ່າເຈົ້າມັກເຈົ້າຮັກຂ້ອຍນະ ເຈົ້າຟັງ ເຈົ້າເຊື່ອຟັງຂ້ອຍບໍ່ແບບນີ້? ເຈົ້າຄິດວ່າເຈົ້າຊິເຮັດໄດ້ບໍ່? ເວົ້າໃສ່ຂ້ອຍ. ເອົ້າ ບໍ່ແມ່ນ ເຈົ້າຄິດວ່າເຈົ້າຊິເຮັດໄດ້ບໍ່? ເຮັດເພື່ອຄົນທີ່ເຮົາຮັກຫັ້ນນະ. ມັນກໍແລ້ວແຕ່ເນາະ ຄົນເຮົາມັນກໍຄຸຍກັນໄດ້. ຮັກໄດ້ເນາະ ຄິດວ່າໄດ້ເນາະ ຖ້າເຮົາມັກເຂົາຫັ້ນນະ. ກໍບໍ່ໄດ້ຄຸຍກັນ ມັນກໍບໍ່ຮູ້ວ່າໄດ້ຫຼືບໍ່ໄດ້. ກໍເຂົ້າໃຈ. ຂ້ອຍກໍຕອບບໍ່ໄດ້ເດ້. ຂ້ອຍຄິດວ່າໄດ້ເດ້ ຖ້າຄົນທີ່ເຮົາມັກຫັ້ນນະ ເຂົາປ່ຽນໄປເຮົາໄດ້ ເຮົາກໍຕ້ອງປ່ຽນໄປເຂົາໄດ້ ເພາະວ່າໃຈມັນຕົງກັນຫັ້ນນະ. ສອງຄົນໃຈມັນຕົງກັນແລ້ວ ຍົກເວັ້ນສະແຕ່ ຖ້າຄຸຍກັນມັນກໍເຂົ້າໃຈ ມັນກໍອາດຊິໄດ້. ຍົກເວັ້ນແຕ່ຄົນແບບວ່າໃຈບໍ່ຕົງກັນແລ້ວບໍ່ໄດ້ ແນວໃດກໍດີ ກໍຊິຮັບປາກວ່າ ເອີ ໄດ້ ໄດ້ ກໍເຮັດໄດ້ ແຕ່ທຳບໍ່ໄດ້. ກໍບໍ່ຮັບປາກແລ້ວເນາະ ໃຜຊິໄປຮັບປາກ. ເອົ້າ ບາງທີຮັບປາກເພື່ອວ່າໃຫ້ເຂົາເຊື່ອໃຈເດ້ຊະ ແບບບໍ່ໃຫ້ເຂົາເສຍຄວາມຮູ້ສຶກ. ແບບເຮົາຕ້ອງຢູ່ກັບຄວາມຈິງຫັ້ນແຫຼະ. ແລະເຮົາກໍຕ້ອງຄຸຍກັນກ່ອນ ຄົນເຮົາແມ່ນບໍ່ລະ ອີ່ຫຍັງກໍຕ້ອງຄຸຍກັນນັ້ນແຫຼະ. ຖ້າບໍ່ຄຸຍເຮົາກໍຊິບໍ່ຮູ້ດອກ. ແມ່ນໆ ກໍຄຸຍກັນນັ້ນແຫຼະເນາະ. ພີ່ນ້ອງເອີຍເນາະ ຈັ່ງໃດລາວກໍເປັນຄົນໃຈແຂງຢູ່ແລ້ວເນາະ ສາວນິງ ເພາະວ່າເພິ່ນມີບົດຮຽນຊີວິດຫຼາຍແລ້ວ ແມ່ນບໍ່? ຫຼາຍ. ບົດຮຽນຊີວິດເພິ່ນຫຼາຍແລ້ວ ເພິ່ນກໍໃຈແຂງແດ່ຈັກໜ້ອຍບາດນີ້ ຄືຊິບໍ່ເຊື່ອຄົນງ່າຍໆ ມັກຄົນງ່າຍໆ ເນາະ. ແມ່ນ. ຄືຊິບໍ່ມັກຄົນງ່າຍອີກແລ້ວແຫຼະພີ່ນ້ອງເອີຍ ແລ້ວກໍຊິບໍ່ເຊື່ອໃຜງ່າຍ ນອກຈາກວ່າເຂົາຊິມາເຮັດໃຫ້ເຫັນຢູ່ຕົງໜ້າເລີຍ ຈັ່ງຊິເຊື່ອ. ຕ້ອງເອົາແບບນັ້ນບໍ່? ແມ່ນ. ຖ້າອີ່ຫຍັງ ຖ້າບໍ່ເຫັນກໍຄືຊິບໍ່ເຊື່ອບັດນີ້. ຄຳເວົ້ານະ ໃຜກໍເວົ້າໄດ້ແມ່ນບໍ່? ແມ່ນ. ແຕ່ວ່າເຮົາເຮັດນະມັນຍາກ ບາງທີ ບາງຄົນເພິ່ນກໍເວົ້າ ແຕ່ບໍ່ໄດ້ປຽບທຽບໃຫ້ໃຜເດ້. ເວົ້າໃຫ້ຟັງ ອັນນີ້ຄືແບບເວົ້າເນາະ ແຕ່ບາງຄົນເຮົາກໍເວົ້າໄປ ເຮົາກໍເຮັດບໍ່ໄດ້ທຸກຢ່າງດອກ ໃຜກໍຄືກັນນັ້ນແຫຼະ. ແມ່ນ. ແຕ່ບາງທີຄົນຟັງນະ ເຂົາກໍຄິດແມ່ນບໍ່ລະ? ຄິດ ເອົາ ຜູ້ຄິດຫຼາຍກໍຄິດນັ້ນແຫຼະ. ແມ່ນ. ຄຳເວົ້ານີ້ມັນກໍສຳຄັນເດ້. ເວົ້າໄປແລ້ວເຮັດບໍ່ໄດ້. ແມ່ນ. ໂອ້ຍ. ເວົ້າແບບບາງທີເຮົາເວົ້າຕອນທີ່ເຮົາຮັກກັນນະນະ ເຮົາເວົ້າໄດ້ເບິດ. ແຕ່ພໍບາງທີເຮົາກໍບໍ່ໄດ້ໄປໃສ່ໃຈທຸກຄຳເວົ້າເນາະ. ບາງເທື່ອບາງທີນະ ມັນກໍເປັນແບບນັ້ນ ແຕ່ກໍບໍ່ໄດ້ເວົ້າໃຫ້ໃຜເດ້ນີ້ຫະ ບໍ່ໄດ້ວ່າໃຜ ແຕ່ເວົ້າໃຫ້ແບບປຽບທຽບ. ເຂົ້າໃຈເນາະ ປຽບທຽບເຫດຜົນໃຫ້ຟັງຊື່ໆ. ແມ່ນ. ວ່າມັນເປັນຈັ່ງໃດເລື່ອງຂອງເລື່ອງ. ແຕ່ຄຳເວົ້າຢ່າງດຽວມັນກໍເວົ້າໄດ້ເບິດ ໃຜກໍເວົ້າໄດ້ ຂ້ອຍກໍເວົ້າໄດ້. ແມ່ນ ຂ້ອຍກໍເວົ້າໄດ້ຄືກັນ. ບໍ່ວ່າແຕ່ເຈົ້າ ແລ້ວໄປຈັ່ງຊີ້ນະ. ບໍ່ ແຕ່ຂ້ອຍເວົ້າຂ້ອຍກໍຈຳເດ້ລະ. ມັນກໍຈຳ ຂ້ອຍກໍຈຳ ບາງຄຳ ບາງຄຳມັນກໍລືມ. ຈຳແລ້ວກໍທຳອີກເດ້ຂ້ອຍກໍ ທຳໄດ້ທຸກຄຳມັນກໍດີ ຖ້າເຮົາເວົ້າແລ້ວເຮົາເຮັດໄດ້ທຸກຄຳມັນກໍດີ. ແຕ່ບາງທີເຮົາກໍເຮັດບໍ່ໄດ້ທຸກຄຳດອກເນາະ. ແມ່ນ ກໍຍອມຮັບວ່າເຮັດບໍ່ໄດ້ທຸກຄຳເວົ້າ. ແມ່ນ. ເພາະສະນັ້ນຄຳເວົ້າມັນພິສູດບໍ່ໄດ້ດອກ ວ່າດີຫຼືບໍ່ດີ. ແມ່ນໆ. ບາງຄົນເວົ້າດີເວົ້າມ່ວນເນາະ ແຕ່ນິໄສເຂົາອີ່ຫຼີເຮົາກໍບໍ່ຮູ້ ຄົນເຮົາບໍ່ໄດ້ຢູ່ນຳກັນນະ. ແມ່ນ ການກະທຳສຳຄັນກວ່າຄຳເວົ້າ ເຂົາວ່າຫັ້ນນະ. ເຮົາກໍຕ້ອງເບິ່ງນັ້ນແຫຼະ ຕ້ອງຮຽນຮູ້ອີກຫຼາຍຄົນນະ. ເອົາ ຮຽນຮູ້ກໍຮຽນ ຮຽນຕໍ່ໄປເນາະ. ຈັກໜ້ອຍ ກໍບົດຮຽນນັ້ນແຫຼະເນາະ ເຮົາຮູ້ຈັກໃຜເຮົາກໍເບິ່ງນິໄສຄົນ. ດຽວເຈົ້າກໍຊິຈົບຫຼັກສູດເອງດອກ. ຫຼັກສູດອີ່ຫຍັງ? ເອົາ ກໍຮຽນຮູ້ໄປເລື້ອຍໆ ດຽວກໍຊິຈົບຫຼັກສູດເອງ. ເອົາ ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ຜູ້ຍິງແກ່ງຄົນນີ້ແດ່ເດີເນາະ ຜູ້ໃດເຂົ້າເບິ່ງມາຊົມກໍດີ. ເພິ່ນຕອນນີ້ຄືຍັງບໍ່ໄດ້ເປີດຜູ້ໃດເຂົ້າມາໃນຊີວິດ ຄັນວ່າຊິມາເວົ້າມາຈີບມາຄຸຍກໍຍັງບໍ່ທັນໄດ້ຄິດຊິຈິງໃຈກັບໃຜດອກ ລາວກໍດີ ບໍ່ທັນຄິດຊິມີໃຜນະ ເອົາງ່າຍໆຊະ ຕອນນີ້ຄືຍັງບໍ່ຢາກມີໃຜເນາະ. ແຕ່ຄົນໃນໃຈກໍບໍ່ມີ ແຕ່ບໍ່ຢາກມີໃຜ ຢາກຢູ່ກັບລູກກັບແມ່ໄປກ່ອນຫັ້ນນະ. ກໍຝາກເປັນກຳລັງໃຈໃຫ້ພີ່ນ້ອງເນາະ. ແລ້ວກໍຊິໄດ້ຈົບຄລິບໄວ້ສ່ຳນີ້. ຂໍໃຫ້ເຈົ້າໂຊກດີເດີສາວນີເນາະ. ໂດຍ ໂຊກດີ ຢູ່ດີມີແຮງເນາະ. ສະບາຍດີ ສະບາຍດີອີນາງ ສະບາຍດີ ສະບາຍດີ ເຮົາເດີ. ສະບາຍດີ. ໂດຍ ໂດຍ. ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເອີຍ.